ບັກຫຼາຍມານີ້ກໍໄດ້ ເອົາ ນີ້ເລີຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳເນາະ ຈະໄດ້ເມືອປະເນາະ ແມ່ເຖົ້າມີ ກ່ອນທີ່ຈະເມືອກໍຈະໄດ້ຂໍກິນເຂົ້າກິນນ້ຳນຳແມ່ເຖົ້າມີໜ້ອຍໜຶ່ງກ່ອນເນາະ. ນີ້ ຕອນນີ້ເພິ່ນກໍຫຍິບເຄື່ອງຢູ່ ບ່າວບຸນນຳກໍຄິດວ່າຢາກກິນເຂົ້າລະພີ່ນ້ອງເອີຍ ກິນເຂົ້າແລ້ວກໍຈະໄດ້ກຽມເດີນທາງກັບບ້ານ ເພາະວ່າເຂົ້າກໍໃຫ້ເພິ່ນແລ້ວ ຢາສູບກໍໃຫ້ເພິ່ນແລ້ວ ກາເຟຫຍັງຕ່າງກໍໃຫ້ເພິ່ນແລ້ວ ປາ ຫຍັງຕ່າງເນາະ. ວັນນີ້ບ່າວບຸນນຳກໍຈະໄດ້ກຽມກິນເຂົ້າກິນນ້ຳກັນກ່ອນ. ໄປ ພີ່ນ້ອງເອີຍ ຊອກເອົາໃບຕອງກ່ອນເບາະ. ເບິ່ງ ບ່າວບຸນນຳໄປຕັດເອົາໃບຕອງແປັບໜຶ່ງກ່ອນເດີ ແລ້ວພົບກັນຕອນຕໍ່ໄປພີ່ນ້ອງເນາະ. ໄປຕັດໃບຕອງກ່ອນ. ມາກິນເຂົ້າ. ມີຖ້ວຍບໍ່? ໂອເຄ ນີ້ ເຕັມແຕ່ເຂົ້າໝົດນີ້. ຈຸດທູບກ່ອນພີ່ນ້ອງ ຍຸງຫຼາຍຮະ. ເຊ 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 ເຊ. ຫາກິນນຳກັນ ຫາກິນນຳກັນ. ໂອ້ຍ ນີ້ພີ່ນ້ອງ. ເອົາລົງເລີຍ ກິນລົງເລີຍ. ມາ ເອີຍ ເອີຍ. ອີ່ມແລ້ວ ອີ່ມແລ້ວ. ເອົາໄປນະ. ເຈດີເຈດອນ ກິນເຂົ້າກິນນ້ຳເດີ ຮັກສົມຮັກສາ ໃຫ້ລູກຫຼານເດີນທາງຕະຫຼອດປອດໄພ ຄວາມເຈັບຢູ່ໃສ ຄວາມໄຂ້ສະເໜີມີເດີ. ກິນເຂົ້າກ່ອນບາດນີ້. ໂອ້ຍ ອີ່ມແລ້ວລະ. ອີ່ມແລ້ວ ໄວ້ກ່ອນ. ເອົານີ້ ໄດ້ ຍຸງ. ອີ່ມເດີ ເມືອບ້ານນຳເດີ. ດຽວພໍຄ່ອຍເດີ ນັ່ງລົງ ນັ່ງລົງ ລົງຫາກິນ ມາຊິຫາກິນນະ. ໂອ້ ກິນບັກຫຼາຍມາກນີ້ ເອົາ ນີ້ເລີຍ. ກິນມັນໝົດແມ່ ນີ້ເຂົ້າກິນໝົດແມ່. ໃສ່ ໃສ່ ໃສ່. ໂອ້ ເຂົ້ານີ້ ສະດິນນີ້ມົດຕອມຂະໜາດແລ້ວນີ້. ນີ້ວ່າສາດນ້ຳເດີ. ໂອ້ ກະແຕ. ຖືວ່າແນວນັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ກຽມເດີນທາງກັບບ້ານກັນເນາະ ແລ້ວວ່າກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.